ສ່ວນໃນພາກບ່າຍ ການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ນັ້ນ ກໍໄດ້ມີການພິຈາລະນາກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ເຖິງ 2025 ແລະ ສະເໜີທິດທາງແຜນການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ເຖິງ 2030 ຂອງລັດຖະບານ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຕາງໜ້າລັດຖະບານ ລາຍງານກ່ຽວກັບຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ແລະ ສະເໜີທິດທາງແຜນການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030. ຜ່ານມາໄດ້ພົບກັບຄວາມຫຍຸ້ງຍາກ ແລະ ແກ້ໄຂບັນຫາລວມຂອງຊາດ, ເຮັດໃຫ້ການຈັດຕັ້ງປະຕິບັດບັນດາແຜນງານ, ໂຄງການ ແລະ ມາດຕະການຕ່າງໆ ທີ່ກຳນົດໄວ້ໃນແຜນການ 5 ປີ ຄັ້ງທີ 9 ບັນລຸໝາກຜົນອັນສຳຄັນ ແລະ ພົ້ນເດັ່ນຕົ້ນຕໍຄື ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ລວມຍອດຜະລິດຕະພັນພາຍໃນ GDP ຂະຫຍາຍຕົວສະເລ່ຍລະດັບ 4.24 ສ່ວນຮ້ອຍ, ບັນລຸຄາດໝາຍທີ່ວາງໄວ້ 4 ສ່ວນຮ້ອຍຂຶ້ນໄປ. ເສດຖະກິດມະຫາພາກໄດ້ຮັບການປັບປຸງດີຂຶ້ນ, ໂດຍສະເພາະແມ່ນການຈັດເກັບລາຍຮັບເຂົ້າງົບປະມານໄດ້ເກີນແຜນ 5 ປີຊ້ອນ, ອັດຕາສ່ວນໜີ້ສິນສາທາລະນະ ແລະ ອັດຕາເງິນເຟີ້ໄດ້ຫຼຸດລົງ, ອັດຕາແລກປ່ຽນເງິນຕາມີຄວາມສະຫງົບໂດຍພື້ນຖານ ແລະ ຄັງສຳຮອງເງິນຕາຕ່າງປະເທດເພີ່ມຂຶ້ນ. ດ້ານການພັດທະນາຊັບພະຍາກອນມະນຸດ ແລະ ຂົງເຂດວັດທະນະທຳສັງຄົມ ມີຜົນສຳເລັດຫຼາຍດ້ານ, ເປັນຕົ້ນແມ່ນອັດຕາຄວາມທຸກຍາກໄດ້ຫຼຸດລົງຈາກ 18.3 ສ່ວນຮ້ອຍໃນສົກຮຽນ 2018 ຫາ 2019 ມາເປັນ 15 ສ່ວນຮ້ອຍໃນປີ 2025 ແລະ ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນ. ບັນດານິຕິກຳເພື່ອຄຸ້ມຄອງເສດຖະກິດສັງຄົມ ໂຄງລ່າງພື້ນຖານເຊື່ອມໂຍງເຊື່ອມຈອດຈຳນວນໜຶ່ງ ໄດ້ຮັບການປັບປຸງ ແລະ ພັດທະນາດີຂຶ້ນ ເປັນຕົ້ນແມ່ນເສັ້ນທາງລົດໄຟລາວ-ຈີນ, ເສັ້ນທາງເຊື່ອມຈອດເຊື່ອມຕໍ່ຕ່າງໆ. ສິ່ງສຳຄັນສາມາດຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ຄຽງຄູ່ກັບຜົນສຳເລັດທີ່ຍາດມາໄດ້ນັ້ນ, ພວກເຮົາກໍຍັງມີຂໍ້ຄົງຄ້າງຈຳນວນໜຶ່ງທີ່ຈະຕ້ອງໄດ້ສືບຕໍ່ແກ້ໄຂໃນຕໍ່ໜ້າ. ການເຕີບໂຕເສດຖະກິດຍັງບໍ່ທັນມີຄຸນນະພາບສູງ, ການເກັບລາຍຮັບຍັງບໍ່ທັນສົມຄູ່ກັບທ່າແຮງຕົວຈິງ, ຍັງມີການຮົ່ວໄຫຼຈຳນວນບໍ່ໜ້ອຍ, ການຫັນການເກັບລາຍຮັບ ແລະ ປະຕິບັດລາຍຈ່າຍເປັນທັນສະໄໝຍັງຊັກຊ້າ, ການຜະລິດສິນຄ້າ ແລະ ການບໍລິການເພື່ອທົດແທນການນຳເຂົ້າຍັງບໍ່ທັນແຂງແຮງ, ການສົ່ງອອກສ່ວນໃຫຍ່ເປັນວັດຖຸດິບ, ການພັດທະນາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ, ຂະໜາດກາງ ຍັງບໍ່ທັນແຂງແຮງ ແລະ ບໍ່ສາມາດແຂ່ງຂັນກັບພາຍນອກ, ການພັດທະນາຂົງເຂດສັງຄົມ, ການພັດທະນາຊົນນະບົດ, ການແກ້ໄຂຄວາມທຸກຍາກ ເຖິງວ່າໄດ້ມີຄວາມພະຍາຍາມ, ແຕ່ຕົວຊີ້ວັດຈຳນວນໜຶ່ງຍັງບໍ່ບັນລຸໄດ້ຕາມຄາດໝາຍທີ່ສະພາໄດ້ຮັບຮອງ, ລະບອບລະບຽບ ແລະ ກົນໄກການຄຸ້ມຄອງໃນການບໍລິຫານລັດ ເຖິງວ່າໄດ້ມີຄວາມພະຍາຍາມປັບປຸງ, ແຕ່ກໍເຫັນວ່າຍັງຄຸມເຄືອ, ມີຫຼາຍຂອດຫຼາຍຂັ້ນທີ່ບໍ່ຈຳເປັນ. ການພົວພັນຮ່ວມມືກັບຕ່າງປະເທດ ຈະຕ້ອງໄດ້ສືບຕໍ່ເອົາໃຈໃສ່ເປັນເຈົ້າການໃນວຽກງານທີ່ໄດ້ຕົກລົງກັບສາກົນ ແລະ ປະເທດເພື່ອນມິດຕ່າງໆ. ສຳລັບແຜນການ 5 ປີ ຄັ້ງທີ 10 ເປັນການສືບຕໍ່ພັດທະນາປະເທດໃຫ້ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງມີຄຸນນະພາບ ແລະ ລົງລຽນປະຕິບັດເປົ້າໝາຍການພັດທະນາແບບຍືນຍົງຮອດປີ 2030 ຂອງອົງການສະຫະປະຊາຊາດ ມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໂຄງການການເມືອງສະບັບທີ 3 ວິໄສທັດຮອດປີ 2055 ແລະ ຍຸດທະສາດການພັດທະນາເສດຖະກິດສັງຄົມໄລຍະ 10 ປີ ຄືປີ 2026 ຫາ 2035 ເຊິ່ງມີຄຳຂວັນຄື ຍົກສູງຈິດໃຈມຸ່ງໝັ້ນພັດທະນາຢ່າງແຮງກ້າ, ຕັ້ງໜ້າເສດຖະກິດເອກະລາດເປັນເຈົ້າຕົນເອງ, ນຳໃຊ້ທຸກທ່າແຮງຢ່າງມີປະສິດທິຜົນ, ພັດທະນາເສດຖະກິດສັງຄົມຕາມທິດວ່ອງໄວ, ສີຂຽວ ແລະ ຍືນຍົງ, ຮັບປະກັນສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍ, ບົນພື້ນຖານການຈັດຕັ້ງປະຕິບັດແນວທາງ ປກສ ປກຊ ທົ່ວປວງຊົນຮອບດ້ານ, ສືບຕໍ່ສຸມໃສ່ແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນໃຫ້ເປັນຮູບປະທຳຫຼາຍຂຶ້ນ, ຫຼຸດຜ່ອນໜີ້ສິນສາທາລະນະເທື່ອລະກ້າວ, ບໍ່ສ້າງໜີ້ໃໝ່ທີ່ບໍ່ຈຳເປັນ, ດຳເນີນການຄຸ້ມຄອງບໍລິຫານເສດຖະກິດໃຫ້ໄປຕາມກົດໝາຍ, ລະບຽບຫຼັກການ ແລະ ສອດຄ່ອງກັບກົນໄກຕະຫຼາດທີ່ມີການດັດສົມ ແລະ ຄຸ້ມຄອງລັດ, ພັດທະນາເສດຖະກິດຂະຫຍາຍຕົວວ່ອງໄວ, ຕໍ່ເນື່ອງ, ເຂັ້ມແຂງ ແລະ ໜັກແໜ້ນດ້ວຍຄຸນນະພາບສູງ, ເປັນເຈົ້າຕົນເອງນັບມື້ນັບສູງຂຶ້ນ, ສຸມໃສ່ໃນການກໍ່ສ້າງ ແລະ ພັດທະນາຊັບພະຍາກອນມະນຸດ, ຖັນແຖວນັກຮຽນຮູ້ປັນຍາຊົນ ໃຫ້ສາມາດຕອບສະໜອງ ແກ່ການສ້າງສາພັດທະນາປະເທດຊາດໃນເງື່ອນໄຂໃໝ່, ສາມາດປະກອບສ່ວນເຂົ້າໃນການຄົ້ນຄວ້າ, ພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຫຼື ປັນຍາປະດິດໃໝ່, ປັນຍາປະດິດ AI ນັບມື້ນັບຫຼາຍຂຶ້ນ ແລະ ໂດດເດັ່ນຂຶ້ນ, ສົ່ງເສີມວັດທະນະທຳທີ່ເປັນເອກະລັກ ແລະ ມູນເຊື້ອອັນດີງາມຂອງຊາດ ໄດ້ຮັບການອະນຸລັກຮັກສາ ແລະ ເສີມຂະຫຍາຍ, ຍົກສູງຄຸນນະພາບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງໂດດເດັ່ນ, ມີຄຸນນະພາບ ແລະ ຍືນຍົງ ແລະ ກໍ່ສ້າງຮາກຖານການເມືອງໃຫ້ມີຄວາມເຂັ້ມແຂງໜັກແໜ້ນ, ຕິດພັນກັບການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ ເພື່ອຫຼຸດຜ່ອນການແຕກໂຕນຂອງການພັດທະນາ, ພັດທະນາເສດຖະກິດສັງຄົມໄປພ້ອມໆກັບການປົກປັກຮັກສາສິ່ງແວດລ້ອມຢ່າງສົມສ່ວນຕາມທິດສີຂຽວຍືນຍົງ, ເຄື່ອນໄຫວວຽກງານການຕ່າງປະເທດຢ່າງເປັນເຈົ້າການ ແລະ ຕັ້ງໜ້າກວ່າເກົ່າ ແລະ ຍົກສູງປະສິດທິພາບ, ປະສິດທິຜົນໃນການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມຕາມທິດສ້າງລັດທີ່ປົກຄອງດ້ວຍກົດໝາຍ.